ນີ້ພີ່ນ້ອງ ພີ່ນ້ອງ ເອົາເບິ່ງ ຢ່າມາ ຢ່າມາ ນີ້ ເຫັນບໍ່? ເຫັນ. ນີ້ ໃກ້ໆເບິ່ງ ໄປຊອຍກັນຈັກໜ່ອຍ ສຸກແລ້ວ ໃກ້ໆ ກໍໄດ້ ສູບເບິ່ງ ຖ່າຍໄມ້ໃກ້ກໍໄດ້ ເຫັນວ່າເປັນສັດຫັ້ນນະ ບາດເຫັນບາດບໍ່ ເຫັນຄົນນຳ ເຫັນໝໍນຳ ນີ້ ນີ້ຂັ້ນຕອນຊອຍພີ່ນ້ອງ ເກີດສັງໄດ້ພຸ້ງບໍ່ນີ້ ພຸ້ງ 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 ຊີມບໍ່ ເອົ້າ ເປັນຈັ່ງໃດ ຄັກບໍ່? ແຊບ ແຈ່ວເຜັດ ໄກ່ໃນມືພີ່ນ້ອງ ເປັນຕາແຊບ ເປັນຕາແຊບ ນີ້ ຄຸຍໆ ໃກ້ໆ ຄຸຍໃກ້ ໃກ້ໆ ໃກ້ໆ ອີກຄຳໜຶ່ງ ເຜັດ ຄຸຍແຈ່ວເຜັດ ຄັກ ຄັກ ຄັກບໍ່? ອະລ່ອຍ ແຊບຫຼາຍ. ຕອນໜ້ອຍໂພດ ຕອນໜ້ອຍໂພດມັນກໍບໍ່ຄັກເດ້. ເອີ ຜັກກັນນະ. ພຸງງົວພີ່ນ້ອງເອີຍ ແມ່ນບໍ່ພຸງ? ແມ່ນ. ຕະເຄິງດີເກີນ ບ້ານເຮົາເອີ້ນພຸງງົວ ແຕ່ວ່າເອີ້ນພີ່ນ້ອງບ້ານໃຕ້ເຂົາເອີ້ນຫຍັງ ນ້ອງທາງຝັ່ງໄທເອີ້ນພຸງ. ບີບມາ ມາ ບີບກ່ອນມາ. ແຊບ ຢາກກິນຢູ່ແລ້ວພີ່ນ້ອງເອີຍ. ເປັນຫຍັງ? ພຸງງົວກໍແຊບ ເປັນບໍ່? ແຊບ ແຕ່ກິນຢູ່. ຕົ້ມໃຫ້ມັນສຸກ ມາຊອຍຈ້ຳແຈ່ວ ກໍໄປກິນ. ໃຫ້ຕັດມັນນະ ຕັດມັນ ໄດ້ບໍ່? ຕັດຜົມມັນເປັນຫຍັງ? ໂອ້ ບໍ່ໄດ້ ເຈັບຕົວບໍ່? ບໍ່ ຕອນບັກໃຫຍ່ເລີຍອະ ຕອນໃຫຍ່ໂລດນະ ຕອນນ້ອຍນັ້ນມັນກໍບໍ່ແຊບ. ມາກິນແບະຈັກໜ້ອຍ ກິນແບະຂອງເຂົາຈັກໜ້ອຍ. ນ້ອງເອີຍ. ຜັກບໍ່ຫຼາຍ ປູຄະນະ. ຍັງເອົາຜັກຫອມ ມັນວ່າລືມ ຍັງລືມ. ນີ້ຖົງຢາງ ມັນໂຕະຖົງຢາງ ນີ້ເກີນປູຄະນະມັນ. ປູຄະນະເປັນ ຖົງຢາງໂຕະມັນ. ປູຜັກ ໂອ້ຍ ຫ່ຽວເບິດ. ຮ້ອນ. ໜຽວເບິດພີ່ນ້ອງເອີຍ. ເອົາ ລຸຍ ຈັບຄູ່ກັນນະ.